ກ້ອງກໍຄິດວ່າ ຖ້າວ່າເວົ້າລວມໆແລ້ວ ຄົນທີ່ໂກງນັ້ນຄືຜິດເຕັມໆ ບໍ່ຄິດໜ້າຄິດຫຼັງ ບໍ່ຄິດວ່າໃນວັນຂ້າງໜ້າ ຄິດໃສ່ໝູ່ໃສ່ຄູ່ເນາະ ບໍ່ຄິດເນາະ ຄິດແຕ່ຢາກໄດ້ ຄືເຂົາຄິດສັ້ນ ບໍ່ຄິດເລື່ອງອະນາຄົດໃນວັນຂ້າງໜ້າ ວ່າການຄ້າການຂາຍ ມັນຕ້ອງເດີນໜ້າໄປຕະຫຼອດ ບໍ່ແມ່ນຊິກິນເທື່ອດຽວ ອັນນີ້ຄືກິນເທື່ອດຽວແລ້ວລວຍເລີຍ. ແຕ່ວ່າບ່າວກ້ອງເຂົາວ່າບໍ່ລວຍດອກ ຄັນກິນເທື່ອດຽວແລ້ວເຂົາຮູ້ແບບນີ້ເນາະ ຄືວ່າບໍ່ລວຍແຫຼະເນາະ. ຖ້າວ່າຢູ່ແບບນີ້ມັນຢູ່ໄປໄດ້ເລື້ອຍໆຢູ່ ແຕ່ວ່າມັນກໍກິນບໍ່ແຊບບໍ່ນົວ ມັນບໍ່ມີພີ່ນ້ອງ ໃຫ້ເຂົາເຈົ້າສົມເອີ້ນທີ່ເຂົາເຈົ້າເອີ້ນວ່າ ປະເທດໄທກັບປະເທດລາວເປັນພີ່ນ້ອງກັນ ໄທລາວເປັນພີ່ນ້ອງກັນ ໃຫ້ມັນສົມຊື່ກັບທີ່ເຂົາເຈົ້າເອີ້ນນະແໝເນາະ. ບໍ່ແມ່ນວ່າເຮົາຈະມາເຮັດແບບນີ້ ຈະມາໂກງມາກິນກັນແບບນີ້ເນາະພີ່ນ້ອງ ມັນເກີນໄປເນາະ. ແຕ່ວ່າຄົນທີ່ໄປໂດນກະ ທີ່ບໍ່ມີຊື່ອອກມາເວົ້າ ບ່າວກ້ອງກໍຕ້ອງຂໍໂທດຂໍອະໄພໃຫ້ພໍ່ຄ້າແມ່ຄ້າຄົນລາວເຮົານຳເນາະພີ່ນ້ອງເນາະ. ແຕ່ບາງຄົນເພິ່ນກະເຫຼືອໃຈ ເຫຼືອໃຈ ບ່າວກ້ອງກໍເວົ້າຕາມຄວາມເປັນຈິງແຫຼະ ເຫຼືອໃຈທີ່ໜຸ່ມໄທອອກມາເວົ້າແບບນີ້ເນາະພີ່ນ້ອງເນາະ. ນັກທ່ອງທ່ຽວໄທທີ່ອອກມາເວົ້າແບບນີ້ ມັນເສຍພາບພົດບ້ານເມືອງເຮົາ. ເຮົາກໍຮູ້ຢູ່ວ່າເລື່ອງລາວເລື່ອງນີ້ ວ່າປະເທດລາວເພິ່ນບໍ່ມັກການທີ່ເຜີຍແຜ່ເສຍໆຫາຍໆລັກສະນະແບບນີ້ເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ລຸງປ້າອາວອາເນາະ ພໍ່ໃຫຍ່ແມ່ໃຫຍ່ຢູ່ຝັ່ງໄທ ພີ່ນ້ອງເອີຍ ຝັ່ງລາວເຮົານຳ. ມື້ນີ້ບ່າວກ້ອງຂໍອະນຸຍາດມາເວົ້າເລື່ອງລາວອີກເທື່ອໜຶ່ງພີ່ນ້ອງ ເລື່ອງລາວທີ່ອັນໜຸ່ມໄທທີ່ຖືກໂກງເງິນ 8,000 ບາດນັ້ນແຫຼະພີ່ນ້ອງ ທີ່ເຂົາເຈົ້າມາຫຼິ້ນມາທ່ຽວໃນປະເທດລາວ. ເຮົາຈະຮູ້ກັນດີເນາະ ການມາຫຼິ້ນມາທ່ຽວນີ້ ບາງຄົນເຂົາເຈົ້າບໍ່ເຄີຍໄປ ກໍຢາກໄປເປີດຫູເປີດຕາໃນທີ່ທີ່ເຮົາບໍ່ເຄີຍໄປ ແມ່ນບໍ່ພີ່ນ້ອງ? ຄືສະຖານທີ່ທ່ອງທ່ຽວ ຄືບ່າວໄທເພິ່ນໄປ ເພິ່ນກໍບໍ່ເຄີຍໄປ ກໍຢາກໄປລອງເບິ່ງ ກໍຢາກໄປເບິ່ງບັນຍາກາດຢູ່ໃນຈຸດໆນັ້ນເນາະພີ່ນ້ອງເນາະ. ກໍຄືເຮົາຮູ້ດີ ຄົນລາວເຮົາກໍຮູ້ດີຄືກັນເນາະ ການທີ່ຈະໄປຫຼິ້ນໄປທ່ຽວໃສນີ້ ຖ້າເຮົາບໍ່ຮູ້ ເຮົາກໍຢາກລອງໆເບິ່ງ ອັນໃດກໍໄດ້ເນາະພີ່ນ້ອງເນາະ. ແຕ່ວ່ານັກທ່ອງທ່ຽວໄທ ອັນກຸ່ມນີ້ເນາະພີ່ນ້ອງເນາະ ເພິ່ນກະຢາກລອງເບິ່ງເນາະ ກໍພາໄປນັ່ງກິນດື່ມ ຊົມບັນຍາກາດ ການເປັນອັນພິຖີຄົນລາວນະພີ່ນ້ອງເນາະ. ບົດບາດຕາມຊົນນະບົດເນາະພີ່ນ້ອງເນາະ ກໍຈະເປັນລັກສະນະແບບນັ້ນ ກິນດື່ມ ຊຸມແຊວ ມີໝູ່ມີຄູ່ ກະຕຸ້ມໂຮມກັນດ້ວຍພີ່ນ້ອງໄທລາວ ກະເປັນລັກສະນະແບບນີ້. ຕອນແລກໆກໍຄິດປະມານນີ້ ແຕ່ວ່າດົນໆໄປ ກິນດົນໆໄປ ເບິດລັງສອງລັງເນາະພີ່ນ້ອງເນາະ ກະກຶມໆແລ້ວເນາະ ກຶມໆແລ້ວ. ແຕ່ບັດຕານີ້ເກີດຂຶ້ນຊ່ວງທ້າຍໆ ບັດຕານີ້ ອັນມັນມີເຫດການຊຸນລະມຸນ ມັນມີຄົນເອົາເບຍເຂົ້າມາເນາະພີ່ນ້ອງເນາະ ແບບບໍ່ຮູ້ທີ່ມາເນາະພີ່ນ້ອງເນາະ ມາເປີດ ມາເປີດ ມາເປີດເນາະ ແຕ່ວ່າບໍ່ໄດ້ຮັບຄຳສັ່ງຈາກນັກທ່ອງທ່ຽວໄທເນາະພີ່ນ້ອງເນາະ. ບ່າວກ້ອງກໍໄດ້ຟັງມາແບບນີ້ຈາກປາກນັກທ່ອງທ່ຽວໄທ ແຕ່ວ່າຄົນລາວເຮົາ ທັງແມ່ຄ້າທີ່ຢູ່ໃນຈຸດເກີດເຫດນະ ແຕ່ວ່າເພິ່ນບໍ່ທັນອອກມາຊີ້ແຈງເລື່ອງລາວເລື່ອງນີ້. ບ່າວກ້ອງເຫັນຄລິບໜຶ່ງເນາະ ທີ່ແບບເພິ່ນອອກມາເວົ້າເນາະ ກະ ແລະຫຼາຍໆຄົນທີ່ເຂົາເຈົ້າໃຫ້ຄວາມຄິດເຫັນເນາະ ບໍ່ແມ່ນແຕ່ຝັ່ງໄທຝັ່ງລາວ ເຫດນີ້ມັນກະສ້າງຄວາມອັນເສຍຫາຍຫຼາຍແຮງເນາະພີ່ນ້ອງເນາະ ເພາະວ່ານັກທ່ອງທ່ຽວໄທເພິ່ນໄດ້ເປີດພິກັດ ຫຼືວ່າຈຸດທີ່ເກີດເຫດເນາະພີ່ນ້ອງເນາະ ເພິ່ນວ່າ ຮ້ານນີ້ ຮ້ານນີ້ເດີ ກໍເລີຍເຮັດໃຫ້ ແລ້ວມີອີກເລື່ອງໜຶ່ງເນາະ ຄືວ່າເພິ່ນຕັ້ງຊື່ໃຫ້ເປັນຊອຍສຳພະເວສີເນາະພີ່ນ້ອງເນາະ ມັນກໍເລີຍແບບ ມັນກໍເລີຍເຮັດແບບໃຫ້ລວມໆກັນໄປເບິດຫັ້ນນະ ລວມໆກັນໄປເບິດ ຮ້ານຄ້າຮ້ານຂາຍແຖວນັ້ນ ທັງທີ່ເຂົາເຈົ້າບໍ່ໄດ້ກ່ຽວຫັ້ນນະ ກໍເລີຍມີຄົນອອກມາເວົ້ານະ ເພາະວ່າມັນເປັນພາບພົດທີ່ເສຍຫາຍຫຼາຍແຮງເນາະພີ່ນ້ອງເນາະ. ເລື່ອງນີ້ເຮົາກໍຄິດໄດ້ຢູ່ເນາະພີ່ນ້ອງເນາະ ວ່າມັນເປັນພາບພົດທີ່ເສຍແຮງ ແລ້ວຄົນລາວທີ່ເຂົາເຈົ້າໄປໂກງເຂົາ ຫຼືວ່າຄິດເງິນເກີນກັບປະລິມານທີ່ເຂົາເຈົ້າກິນໄປເນາະ ກັບລາຄາສິນຄ້າທີ່ມັນແພງໂດດເກີນໄປ ທີ່ຈຳໜ່າຍໃຫ້ນັກທ່ອງທ່ຽວໄທ. ບໍ່ແມ່ນວ່າເຂົາເຈົ້າມາຫຼິ້ນມາທ່ຽວບ້ານເຮົາ ຈະເອົາຄວາມໜັກອົກໜັກໃຈກັບບ້ານ ເຮົາຕ້ອງຄິດໃສ່ຫົວໃຈເພິ່ນຫົວໃຈເຮົາເນາະພີ່ນ້ອງເນາະ ເລື່ອງລາວເລື່ອງນີ້ກໍໄດ້ເນາະພີ່ນ້ອງເນາະ ຢ່າຄິດເຫັນແຕ່ຜົນປະໂຫຍດຢ່າງດຽວເນາະພີ່ນ້ອງເນາະ. ອັນນີ້ຝາກເຕືອນພໍ່ຄ້າແມ່ຄ້າ ແຕ່ວ່າເລື່ອງຫຼາຍໆເລື່ອງເນາະພີ່ນ້ອງເນາະ ທີ່ເຂົາເຈົ້າໄດ້ເອີ່ຍ ແລ້ວກໍບາງຄົນນະ ທີ່ເຂົາເຈົ້າຄອມເມັນ ຫຼືໃຫ້ຄວາມຄິດເຫັນ ບາງຄົນກໍເຄີຍພໍ້ເຄີຍເຈີ ຈີມາກັບໂຕ ແຕ່ວ່າເຂົາເຈົ້າບໍ່ມີຊື່ ແລ້ວນັກທ່ອງທ່ຽວໄທຄົນນີ້ເພິ່ນກໍເປັນສື່ກາງ ສື່ກາງຖ່າຍທອດ ແລ້ວກໍຝາກເຕືອນເນາະ ຝາກເຕືອນນັກທ່ອງທ່ຽວ ເຂົາເຈົ້າກໍຝາກເຕືອນຄົນປະເທດເຂົາເຈົ້າເອງ. ອັນນີ້ຄືຄວາມເປັນຈິງທີ່ເຂົາເຈົ້າບອກກັນ. ອັນນີ້ເຂົາເຈົ້າກໍເຕືອນກັນ ມັນກໍເປັນຄວາມຖືກຕ້ອງຂອງເຂົາເຈົ້າເນາະ ພີ່ນ້ອງເນາະ. ແຕ່ວ່າຄວາມເສຍຫາຍຂອງບ້ານເຮົາທີ່ໄປຄິດ ແລ້ວໄປເຮັດແບບນັ້ນເນາະ ກໍຄືວ່າເລື່ອງລາວເລື່ອງນີ້ມັນດັງໄປແຮງເນາະ ພີ່ນ້ອງເນາະ. ກໍຄືມີຄົນເພິ່ນເວົ້າແຫຼະ ກໍມີເຈົ້າໜ້າທີ່ເຂົ້າໄປແລ້ວເນາະ ພີ່ນ້ອງເນາະ ໄປປັບໄປໄໝ ໄປແກ້ໄຂບັນຫາເລື່ອງລາວເລື່ອງນີ້ແນ່ນອນເນາະ ພີ່ນ້ອງເນາະ. ເຮົາໄດ້ຍິນໄປປະມານນັ້ນເນາະ ພີ່ນ້ອງເນາະ. ຫຼາຍໆຈຸດເນາະ ກໍພາກັນຕື່ນແຫຼະເນາະ. ເຄີຍໂກງເຄີຍຫຍັງບໍ່? ເຄີຍຄິດເກີນລາຄາບໍ່ກັບນັກທ່ອງທ່ຽວເນາະ? ແລ້ວນັກທ່ອງທ່ຽວ ສົມມຸດບໍ່ແມ່ນນັກທ່ອງທ່ຽວເປັນຄົນໄທ ແລ້ວຖ້າເປັນຝຣັ່ງ ຄົນຕ່າງຊາດທີ່ເຂົາເຈົ້າບໍ່ໄດ້ສື່ສານພາສາບ້ານເຮົາ ອັນນີ້ກໍຍ້ອນວ່າສື່ສານພາສາບ້ານເຮົາໄດ້ ຄົນອີສານ ຄົນລາວ ໃຊ້ພາສາ ສຳນຽງຄ້າຍໆກັນເນາະ ຄືວ່າເຮົາບໍ່ຕ້ອງໃສ່ລ່າມ ແມ່ນບໍ່ພີ່ນ້ອງ? ຖ້າວ່າຄົນຕ່າງປະເທດເຂົາຕ້ອງໃສ່ລ່າມ ຕ້ອງໃຊ້ Google ແປພາສາເນາະ ເພື່ອຈະສື່ສານກັນມັນເຂົ້າໃຈໄດ້ເນາະ ພີ່ນ້ອງເນາະ. ແຕ່ວ່າເລື່ອງລາວເລື່ອງນີ້ນະ ບໍ່ຕ້ອງໃຊ້ສື່ ບໍ່ຕ້ອງໃຊ້ລ່າມໃຊ້ຫຍັງ ຄືເວົ້າກັນປາກຕໍ່ປາກເລີຍ ໂຕ້ຕອບກັນໄດ້ ແຕ່ວ່າກໍຍັງໂກງກັນໄດ້ເນາະ ພີ່ນ້ອງເນາະ. ກໍຄືກິນເບຍໄປສາມລັງ ໂອອິຊີ 50 ຂວດ ຄິດໄປໃນລາຄາ 8,000 ບາດ. ນີ້ຄືຄວາມເປັນຈິງ ແລ້ວແຕ່ຄວາມເປັນຈິງນີ້ ມັນບໍ່ຕົງກັບລາຄາທີ່ເຂົາເຈົ້າເຄີຍໄປກິນ ແລ້ວກະຄົນລາວທີ່ເຮົາເຂົ້າໄປເບິ່ງ ເຂົາເຈົ້າກໍວ່າ ໂອ້ ມັນບໍ່ແມ່ນ ມັນແພງເກີນໄປ. ຖ້າວ່າມັນມີແຕ່ສິນຄ້າປະມານນີ້ ຖ້າວ່າມີໂອອິຊິ ຫຼື ໂອອິຊິ 50 ຂວດເນາະ ແລ້ວກະເບຍສາມລັງ ເບຍສາມລັງນີ້ ຖ້າຂ້ອຍຄິດເບິ່ງເນາະ ມັນກໍຊິຕົກ ຄິດວ່າລັງລະ 300,000 ກີບນະພີ່ນ້ອງ ລັງລະ 300,000 ກີບ ສາມລັງກໍຊິປະມານ 900,000 ກີບເນາະພີ່ນ້ອງ ກໍເປັນພັນກວ່າບາດນີ້ແຫຼະ ປະມານພັນກວ່າບາດ. ແລ້ວໂອອິຊິຂວດລະ 50 ບາດ ກໍຊິປະມານ 20,000 ທີ່ເຂົາເຈົ້າຂາຍເນາະພີ່ນ້ອງເນາະ 20 30 ພັນ 30 ພັນລະ 50 ບາດເນາະພີ່ນ້ອງເນາະ. ໄລ່ໄປພີ່ນ້ອງ ມັນບໍ່ຮອດ 8,000 ບາດຫັ້ນນະ ແຕ່ວ່າເຂົາເຈົ້າກໍຄິດໄປຈັ່ງໃດຄືຮອດ 8,000 ບາດເນາະ. ແຕ່ວ່າເຂົາເຈົ້າກໍພາກັນໂອນຈ່າຍເນາະພີ່ນ້ອງເນາະ ໂອນຈ່າຍ. ເລື່ອງລາວເລື່ອງນີ້ນະ ເຮົາຊິວ່າກັນແນວໃດພີ່ນ້ອງ? ກໍຄືມີຜູ້ເສຍຫາຍເນາະ ມີຜູ້ເສຍຫາຍ ມີຜູ້ເສຍຫາຍຢູ່ບໍລິເວນນັ້ນ ຢູ່ບ່ອນທີ່ເຂົາເຈົ້າໄປຫຼິ້ນໄປທ່ຽວ. ເລື່ອງລາວເລື່ອງນີ້ນະ ມີຄົນເຈີມາຫຼາຍ ແລ້ວບາງຄົນບໍ່ມີຊື່ ເຂົາເຈົ້າກໍຢາກອອກມາເວົ້າ ບາງຄົນກໍ ໂອ້ ເຂົ້າໄປພ້ອມ. ບ່າວກ້ອງຄິດແນວໃດ? ສຳລັບຕົວບ່າວກ້ອງ ບ່າວກ້ອງກໍຄິດວ່າ ຖ້າວ່າເວົ້າລວມໆແລ້ວ ຄົນທີ່ໂກງນັ້ນຄືຜິດເຕັມໆ ບໍ່ຄິດໜ້າຄິດຫຼັງ ບໍ່ຄິດວ່າໃນວັນຂ້າງໜ້າ ຄິດໃສ່ໝູ່ໃສ່ຄູ່ເນາະ ບໍ່ຄິດເນາະ ຄິດແຕ່ຢາກໄດ້ ຄືເຂົາຄິດສັ້ນ ບໍ່ຄິດເລື່ອງອະນາຄົດໃນວັນຂ້າງໜ້າ ວ່າການຄ້າການຂາຍ ມັນຕ້ອງເດີນໜ້າໄປຕະຫຼອດ ບໍ່ແມ່ນຊິກິນເທື່ອດຽວ. ອັນນີ້ຄືກິນເທື່ອດຽວແລ້ວລວຍເລີຍ. ແຕ່ວ່າບ່າວກ້ອງເຂົາວ່າບໍ່ລວຍດອກ ຄັນກິນເທື່ອດຽວແລ້ວເຂົາຮູ້ແບບນີ້ເນາະ ຄືວ່າບໍ່ລວຍແຫຼະເນາະ. ຖ້າວ່າຢູ່ແບບນີ້ມັນຢູ່ໄປໄດ້ເລື້ອຍໆຢູ່ ແຕ່ວ່າມັນກໍກິນບໍ່ແຊບບໍ່ນົວ ມັນບໍ່ມີພີ່ນ້ອງ ໃຫ້ເຂົາເຈົ້າສົມເອີ້ນທີ່ເຂົາເຈົ້າເອີ້ນວ່າ ປະເທດໄທກັບປະເທດລາວເປັນພີ່ນ້ອງກັນ ໄທລາວເປັນພີ່ນ້ອງກັນ ໃຫ້ມັນສົມຊື່ກັບທີ່ເຂົາເຈົ້າເອີ້ນນະແໝເນາະ. ບໍ່ແມ່ນວ່າເຮົາຈະມາເຮັດແບບນີ້ ຈະມາໂກງມາກິນກັນແບບນີ້ເນາະພີ່ນ້ອງ ມັນເກີນໄປເນາະ. ແຕ່ວ່າຄົນທີ່ໄປໂດນກະ ທີ່ບໍ່ມີຊື່ອອກມາເວົ້າ ບ່າວກ້ອງກໍຕ້ອງຂໍໂທດຂໍອະໄພໃຫ້ພໍ່ຄ້າແມ່ຄ້າຄົນລາວເຮົານຳເນາະພີ່ນ້ອງເນາະ. ແຕ່ບາງຄົນເພິ່ນກະເຫຼືອໃຈ ເຫຼືອໃຈ ບ່າວກ້ອງກໍເວົ້າຕາມຄວາມເປັນຈິງແຫຼະ ເຫຼືອໃຈທີ່ໜຸ່ມໄທອອກມາເວົ້າແບບນີ້ເນາະພີ່ນ້ອງເນາະ. ນັກທ່ອງທ່ຽວໄທທີ່ອອກມາເວົ້າແບບນີ້ ມັນເສຍພາບພົດບ້ານເມືອງເຮົາ. ເຮົາກໍຮູ້ຢູ່ວ່າເລື່ອງລາວເລື່ອງນີ້ ວ່າປະເທດລາວເພິ່ນບໍ່ມັກການທີ່ເຜີຍແຜ່ເສຍໆຫາຍໆລັກສະນະແບບນີ້ເນາະພີ່ນ້ອງເນາະ. ມັນກະມີຫຼາຍດ້ານແຫຼະທີ່ໄດ້ຮັບຜົນກະທົບເນາະພີ່ນ້ອງເນາະ ທັງດ້ານການທ່ອງທ່ຽວ ໄກນຳພາຕ່າງໆນານາ ແມ່ນບໍ່? ເລື່ອງລາວແບບນີ້ມັນກະເກີດເຫດການແບບນີ້ນະ ສອງສາມເທື່ອທີ່ບ່າວກ້ອງເຫັນໃນສື່ໂຊຊຽວເນາະ ທີ່ເຂົາເຈົ້າພາກັນແຊກັນເວົ້າປາກຕໍ່ປາກຫັ້ນນະພີ່ນ້ອງ. ແລ້ວຄົນໄທທີ່ເຂົາເຈົ້າເຈີ ເຂົາເຈົ້າກໍໄປບອກໝູ່ບອກຄູ່ເຂົາເຈົ້າຫັ້ນແຫຼະພີ່ນ້ອງເອີຍ ຢ່າໄປເດີຈຸດນັ້ນຈຸດນີ້ ແລ້ວມັນກໍເຮັດໃຫ້ຊື່ສຽງບ້ານເມືອງເຮົານີ້ໃນທາງທີ່ລົບ ມັນກໍເຮັດໃຫ້ຫຼາຍໆຄົນທີ່ເຂົາເຈົ້າວາງແຜນຢາກມາທ່ຽວບ້ານເຮົາ ມັນກໍຊິ ຖືກຍົກເລີກຫັ້ນນະພີ່ນ້ອງ. ເຮົາຕ້ອງຄິດດີໆ ໄຕ່ຕອງດີໆ ກ່ອນຊິເຮັດອີ່ຫຍັງ ກ່ອນຊິເວົ້າອີ່ຫຍັງກໍຕາມຊ່າງເນາະ ຊຸມື້ນີ້ນະພີ່ນ້ອງເອີຍ. ມັນມີສື່ໂຊຊຽວ ມັນເລັວນະພີ່ນ້ອງເນາະ. ການທີ່ເຂົາແຊ ການທີ່ເຂົາກົດໄລ ການທີ່ເຂົາຄອມເມັນ ມັນເປັນກະແສໄວຣັລອອກມາ ມັນສູນເສຍນະ ມີແຕ່ສູນເສຍ ຖ້າວ່າມັນຕິດທາງລົບແລ້ວເນາະ. ການທີ່ຂ້ອຍເອົາມາເວົ້າ ມັນມີຜົນດີຫຍັງແດ່? ເຮົາກໍໄດ້ເວົ້າໄດ້ເຕືອນກັນວ່າອັນໃດທີ່ມັນຄວນບໍ່ຄວນ ເວົ້າສູ່ກັນຟັງ ແມ່ນບໍ່? ຄືນັກທ່ອງທ່ຽວໄທຄົນນີ້ ເພິ່ນກະເປັນຄົນອຸບົນເນາະ ບ້ານໃກ້ຄຽງກັບບ່າວກ້ອງ ຕົງຂ້າມກັນ ອຸບົນກັບສະຫວັນນະເຂດເນາະພີ່ນ້ອງເນາະ. ບ່າວກ້ອງຢູ່ແຂວງສະຫວັນນະເຂດເນາະ ຢູ່ເມືອງສອງຄອນ ມັນກໍຕົງຂ້າມກັນເນາະ. ດ່ານຕາອູເນາະພີ່ນ້ອງເນາະ. ເຂົາໄປຫຼິ້ນໄປທ່ຽວ ເຂົາກໍຢາກລອງມາເບິ່ງວິຖີບ້ານເຮົາ ແຕ່ເຮົາກໍຕ້ອນຮັບໃຫ້ເພິ່ນດີໆ ສິນຄ້າບ້ານເພິ່ນ ສິນຄ້າບ້ານເຮົາ ກໍແລກປ່ຽນກັນໃນລາຄາທີ່ມັນກິນກັນບໍ່ລົງປານໃດຫັ້ນນະ. ຕ່າງຄົນຕ່າງພໍໄປພໍມາ ຄົນທີ່ເຂົາເຈົ້າຊື້ ເຂົາເຈົ້າເອະໃຈເດ້ ສິນຄ້າມັນແພງເກີນໄປ ສົມມຸດຄົນດັງຊ້ຳ ບັດຕານີ້ຖ້າເຮົາໄປຄິດເກີນລາຄາ ມັນກໍຊິເປັນລັກສະນະແບບນີ້ແຫຼະ. ຝາກເຕືອນພໍ່ແມ່ພີ່ນ້ອງ ພໍ່ຄ້າຊາວຂາຍ ຢ່າເພິ່ງຄິດເຫັນກຳໄລ ບໍ່ແມ່ນຈະຂາຍໃຫ້ນັກທ່ອງທ່ຽວ ຄົນບ້ານເຮົາຄືກັນເນາະ. ໃຫ້ຄິດເຫັນອົກເຫັນໃຈກັນ ທີ່ເຂົາເຈົ້າມາຫຼິ້ນມາທ່ຽວ ຄືໃຫ້ກຽດບ້ານເມືອງເຮົາແລ້ວເດ້. ມີຫຼາຍໆປະເທດທີ່ເຂົາເຈົ້າຢາກໄປຫຼິ້ນໄປທ່ຽວໄດ້ເນາະ ແຕ່ວ່າເຂົາເຈົ້າເລືອກມາທ່ຽວປະເທດລາວເນາະ ພີ່ນ້ອງເນາະ. ຕ້ອງໃຫ້ເຂົ້າໃຈເລື່ອງລາວເລື່ອງນີ້ນຳເນາະ. ບໍ່ແມ່ນວ່າເຮົາຊິໄປ ໂອ້ຍ ຄົນໄທມີເງິນຫຼາຍ ບາງຄົນເທື່ອເຂົາເຈົ້າມີເງິນແບບເງິນເກັບ ເທື່ອໜຶ່ງຢາກໄປລອງໃຊ້ຊີວິດມາຫຼິ້ນມາທ່ຽວຢູ່ໃນປະເທດລາວ ວ່າເປັນບ້ານໃກ້ເມືອງຄຽງ ພາສາປາກເວົ້າໃກ້ໆຄຽງກັນເນາະ ພີ່ນ້ອງເນາະ. ພາສາປາກເວົ້າ ການຢູ່ການກິນ ວັດທະນະທຳໃກ້ຄຽງກັນ ອັນດຽວກັນເນາະ ພີ່ນ້ອງເນາະ. ບາງຄົນເຂົາເຈົ້າກໍຢາກມາ ແມ່ນບໍ່? ຢາກມາເບິ່ງວິຖີຊີວິດໃນຕາມຊົນນະບົດ ຫຼື ໃນເມືອງທີ່ມັນມີການປ່ຽນແປງ ທີ່ມັນເປັນຮູບຮ່າງແບບທຳມະຊາດເນາະ ກຳລັງປ່ຽນແປງ. ເຂົາເຈົ້າຢາກຢູ່ແບບລັກສະນະແບບງຽບໆ ຢາກມາເບິ່ງບັນຍາກາດ ຢາກມາຊົມວິວບ້ານເມືອງເຮົາເນາະ. ແຕ່ວ່າມັນເກີດເລື່ອງລາວແບບນີ້ເກີດຂຶ້ນນະ ມັນຈະເປັນພາບລົບໆເນາະ ພີ່ນ້ອງເນາະ. ຕ້ອງຝາກເຕືອນກັນ ບ່າວກ້ອງກໍຂໍອະນຸຍາດອອກມາເວົ້າເລື່ອງລາວເລື່ອງນີ້ເນາະ. ຂອບຄຸນຫຼາຍໆ ພີ່ນ້ອງ ພີ່ນ້ອງຄິດເຫັນຈັ່ງໃດເນາະ? ຄອມເມັນເຂົ້າມາ ພີ່ນ້ອງເອີຍ ບ່າວກ້ອງກໍໄດ້.